ມາ ຄລິບນີ້ມາປີ້ງຊີ້ນຄວາຍເນາະ ເປັນອາຫານແລງ. ມາເບິ່ງກັນເລີຍ. ແຕ່ວ່າໝໍນວດໝໍທິບເພິ່ນກໍເອືອບໄວ້ແລ້ວລະເນາະ ຊີ້ນກໍໄດ້ ເພາະວ່າເຮົາຄານວດລູກຄ້າເນາະ. ຫຼັງຈາກນວດແລ້ວກໍມາເບິ່ງ ພໍດີຊີ້ນກໍເອືອບລຽບຮ້ອຍລະ ມີແຕ່ເຮົາຊິຈັດໃສ່ເຕົາ ຈັດໃສ່ເຫຼັກປີ້ງ ແລ້ວກໍເອົາເຂົ້າເຕົາປີ້ງເນາະ. ນີ້ ເພິ່ນເອືອບໄວ້ລຽບຮ້ອຍເນາະ ຊີ້ນຄວາຍ ເປັນປະມານນີ້ເນາະ. ກະຊິຕຳເອົາເນາະ ເຄື່ອງເອືອບນະ ເພິ່ນຕຳ ຊິມີຫົວສີໄຄ ມີເກືອ ແປ້ງນົວ ປົກກະຕິຫັ້ນແຫຼະເນາະ. ມາ ເຮົາມາຈັດກັນເລີຍບາດນີ້. ມາ ເອົາຊີ້ນມາໃສ່ບາດນີ້ນະ. ມືກໍລ້າງສະອາດແລ້ວເດີທຸກຄົນ ເພາະວ່າເຮົາເຮັດຂອງກິນນີ້ ຄວາມສະອາດຕ້ອງເປັນຫຼັກເນາະ. ຈັດໃສ່ກະງາມແດ່ບໍ່ງາມແດ່ກະຢ່າມັນ. ເບື້ອງທີ່ແບບສັ້ນໆ ເຮົາກໍໄວ້ເບື້ອງນີ້ເນາະ. ມື້ແລງນີ້ ໂອ້ ແຊບໆ ແລ້ວລະນີ້ນະ ປີ້ງຊີ້ນຄວາຍເນາະ. ນີ້ ເບິ່ງ ເບິ່ງ ຊິພໍບໍ່? ກໍໜ້າຈະພໍຢູ່ດອກເນາະ. ຊີ້ນເຮົາກະບໍ່ຫຼາຍປານໃດ ພໍດີກິນ. ຊ່ວງນີ້ກະໂລໜຶ່ງກະແສນປາຍເນາະ. ໃກ້ຊິໝົດລະ ເອົາໃສ່ເບື້ອງນີ້ນຳ. ໂອ້ ມີຕອນຍາວຢູ່. ໄປແລ້ວ ໄປແລ້ວ. ອັນນີ້ມັນສັ້ນ ຢ້ານມັນຕົກ. ພໍຢູ່ບໍ່ເນາະບາດນີ້? ໂອ້ ຈັດມົ້ວ. ພໍຢູ່ດອກ ພໍຢູ່ດອກ ຫຍັບເອົາກັນ. ໂອ້ ຕອນສຸດທ້າຍແລ້ວ ພໍແນ່ນອນ. ໄປບາດນີ້ ເອົາໄປໃສ່ເຕົາ. ເຕົາປີ້ງຂອງເຮົາກໍຊິເປັນປະມານນີ້ເລີຍເນາະ. ເອົາຊຸບເຂົ້າໄປເລີຍ. ນີ້ ສວຍງາມ. ອັນນີ້ເປັນແຜ່ນຮອງນ້ຳເນາະ ນ້ຳມັນ. ເວລາມັນຢົດປອກໆລົງຫັ້ນນະເນາະ ຄືເຮົາປີ້ງຢູ່ໄຟຖ່ານນີ້ນະເນາະ. ມາ ເຮົາກະຊິກຽມສຽບໄຟ ລ້າງມືກ່ອນບາດໜຶ່ງ. ມືປຽກໆ ກໍຢ່າສຽບໄຟເດີ ບາງຄົນເພິ່ນວ່າ. ເອົາ ປັກສຽບກໍໂຕນີ້ລະເນາະ ເພາະວ່າ ໂອ້ ດຽວເຮົາສຽບໄວ້ແລ້ວ ເພາະວ່າມັນເປັນປັກສາມຂາຫັ້ນນະ. ອັນນີ້ຮູອັນນີ້ມັນມີແຕ່ສອງຂາ. ນີ້ ສຽບລົງໄປ ຈຶບ ນີ້ ອັດຝາແລ້ວບາດນີ້. ແລ້ວກໍເຮົາກໍມາປັບໄຟກ່ອນເນາະ ປັບໃສ່ປະມານ 200 ກໍໄດ້ເນາະ. ແລ້ວກໍເປີດຂຶ້ນມານີ້ ປັບນາທີໃສ່ 40 ນາທີ. ເອົາ ຍັງມີແຕ່ຖ້າໄດ໋ບາດນີ້. ໄຟເຮົາກໍເປີດໄຟເທິງໄຟລຸ່ມເນາະ ດຽວຊິໄຂໃຫ້ເບິ່ງ. ອັນນີ້ມັນໄຟທາງລຸ່ມເນາະ ມັນກຳລັງຊິແດງຂຶ້ນ. ອັນນີ້ມັນໄຟທາງເທິງ. ບໍ່ຖ້າພິກນະເຕົານີ້. ຖ້າເບິ່ງຕອນມັນແດງຂຶ້ນກ່ອນ. ຕອນນີ້ໄຟກໍແດງແລ້ວເນາະ. ມັນກໍຄືເຮົາດັງຖ່ານນີ້ເລີຍເນາະ. ເດ້ ໄຟທາງເທິງທາງລຸ່ມ ມັນຕິດແລ້ວມັນກໍຊິແດງຈັ່ງຊີ້ລະເນາະ. ນີ້ ສຸດຍອດເລີຍ. ຖ້າກິນເຮົາບາດນີ້ນະ. ມາ ຫຼັງຈາກ 5 ນາທີ ມາໄຂຢ້ຽມຢາມເບິ່ງ. ນ້ຳກໍເລີ່ມຕົກແດ່ເນາະ ເລັກໆນ້ອຍໆ ແລະ ດຽວອີກຜ່ານໄປ 20 ນາທີແລ້ວ ເຮົາຈັ່ງມາເບິ່ງອີກເທື່ອໜຶ່ງ. ມາເບິ່ງຕໍ່ບາດນີ້ນະ ເປັນຈັ່ງໃດລະເນາະ? ຫວ່າງກີ້ນີ້ວ່າ 20 ນາທີຊິມາເບິ່ງເນາະ ແຕ່ວ່າກໍກາຍໄປແລ້ວເນາະ ຈົນໃກ້ຊິສຸກ ໃກ້ຊິໝົດເວລາແລ້ວຕອນນີ້ ເພາະວ່າຄາເອົາໂທລະສັບໜ່ວຍນີ້ໄປຖ່າຍຄລິບອີກຄລິບໜຶ່ງເນາະ ໃຫ້ໝໍນວດໝໍທິບ. ເບິ່ງນາທີໃກ້ຊິໝົດແລ້ວ. ຕອນນີ້ໄຟກໍແດງຂຶ້ນມາອີກຮອບໜຶ່ງເນາະ ຖືວ່າຊ້ຳທ້າຍເນາະ. ມັນຈະບຶດລະແດງ ບຶດລະກະຜ່ອນລົງເນາະ ຄືແບບເຮົາອັນນັ້ນດັງຖ່ານເລີຍ ແດງຂຶ້ນລະກະຜ່ອນລົງ ແຕ່ວ່າຄວາມຮ້ອນກໍຍັງຮ້ອນຄືເກົ່າຢູ່ດອກເນາະ. ເວລາໃກ້ແລ້ວ ໃກ້ແລ້ວ ໃກ້ຊິໝົດແລ້ວ. ໝົດເວລາ. ໂອ້ ມາເບິ່ງກ່ອນ ຫອມຟຸ້ງໄປທົ່ວເຮືອນເລີຍ. ເຫຼັກຄີບກໍບໍ່ມີເນາະ ເຫຼັກຄີບຕົວເກົ່າມັນຫັກ. ດຽວເຮົາເອົາເຈ້ຍທິຊູພັບ ແລ້ວກໍຈັບດຶງອອກມາເບິ່ງເນາະ. ນີ້ ວ້າວ ສຸກແລ້ວເນາະ ສຸກຮຽບຮ້ອຍແລ້ວ. ມາກິນນຳກັນເດີທຸກຄົນ. ເປັນຕາແຊບ. ເບິ່ງ ຊີມຈັກຕ່ອນກ່ອນ ເອົາຕ່ອນສັ້ນໆ. ຢູ່ໃສນໍ ເບິ່ງ ແບບສຸກແບບດີໆເລີຍເນາະ ນີ້ສຸກແບບແຫ້ງໆເລີຍ ເພາະວ່າເຮົາບໍ່ມັກກິນແບບນ້ຳຕົກປານໃດເນາະ. ຄັນຢາກເຮັດເປັນນ້ຳຕົກກໍໄດ້ເດີເນາະ ບາງຄົນກໍມັກເນາະ. ນີ້ຕອນນີ້ ອຸ້ຍ ຮ້ອນໆໆ ໄດ້ແລ້ວ ບິນ້ອຍໆເນາະ. ນີ້ມາລອງຊີມ. ພໍດີແຊບ ຊ່ຳນີ້ນະ. ກິນເຂົ້າແລງນຳກັນທຸກຄົນ. ສຳລັບຄລິບນີ້ກະໄປກ່ອນລະເດີ ໄປຈັດຫາພາເຂົ້າ ກິນເຂົ້າແລງແຕ່ເວັນໆເນາະ ເພາະວ່າມື້ແລງກຽມໄລຟ໌ສົດທາງແອັບຟ້າເດີ. ເຂົ້າໄປເບິ່ງຕິດຕາມກັນໄດ້ເນາະ ຂໍເພງມາໄດ້ເດີ. ບາຍບາຍ. ດຽວລືມບອກ ຊ່ອງຂອງໝໍນວດມືທິບເດີເນາະ ຊື່ຊ່ອງວ່າໝໍນວດມືທິບເລີຍເນາະ ພິມເຂົ້າໄປເລີຍ. ເອົ້າ ໄປແທ້ລະບັດນີ້ ບາຍບາຍ.